ສະບາຍດີພີ່ນ້ອງ ອ້ອມກໍມາຮອດເຮືອນຮອດຊານແລ້ວເນາະ ຊິຜັດໝີ່ໃຫ້ເດັກໆກິນພີ່ນ້ອງ ໄປຊື້ເຄື່ອງຊື້ຂອງມາພີ່ນ້ອງ ຊື້ສະໄລໄວ້ລ້າງຖ້ວຍພີ່ນ້ອງ ແລ້ວກໍຊື້ແຟັບໄປຊັກເຄື່ອງ ນ້ຳຢາປັບຜ້ານຸ້ມ ຜົງຊູລົດພີ່ນ້ອງ ຫຼືວ່າແປ້ງນົວນັ້ນເອງເນາະພີ່ນ້ອງເນາະ. ອັນນີ້ໝົກໜໍ່ໄມ້ພີ່ນ້ອງເອີຍ ໄປຊື້ມາ ຊື້ອັນ ຂ້ອຍຊິກິນອັນນີ້ກັບນ້ອງບອນພີ່ນ້ອງ ພໍໂທ້ ກິນໝີ່ອັນນີ້ພີ່ນ້ອງ ກັບນ້ອງບອນ. ຜັດໃສ່ຜັກໃສ່ກະຫຼ່ຳ ຊື້ກະຫຼ່ຳມາ ຈີ່ໄວ້ກໍຊື້ນຳແມ່ເຖົ້ານ້ອຍ ມື້ວານນີ້ຍັງຢູ່. ນີ້ ຊິຜັດໝີ່ພີ່ນ້ອງເອີຍ ຊື້ແມ່ເຖົ້ານ້ອຍວານນີ້ກໍໄປຜັດ ຜັດໃສ່ໄຂ່ໃສ່ລູກຊີ້ນນີ້ແຫຼະ ໃຫ້ເດັກນ້ອຍກິນ ໃຫ້ແມ່ຈີດກິນພີ່ນ້ອງເອີຍ. ຖ່າຍຄລິບນຳເດັກໆພີ່ນ້ອງ ໂອ້ ກໍຊິມາເຮັດຄລິບເຮັດເດີພີ່ນ້ອງເດີ. ລູກຊີ້ນນີ້ກໍຈະມາຈາມ ຈາມມ້ຽນມື້ນີ້ ມື້ອື່ນນະບໍ່ໄດ້ຈາມ. ເຮົາຊິໄປຕະຫຼາດກັບພຸ້ນ ຕະຫຼາດແລງພຸ້ນ ກໍເລີຍບໍ່ໄດ້ໄປ. ມີແຕ່ຕອນເຊົ້າ ຈັ່ງໃດອ້ນກໍສັ່ງສົ້ມປາຢູ່ແລ້ວເນາະ. ມື້ອື່ນນີ້ອ້ນຊິໄດ້ໄປເອົາສົ້ມປາຕອງມາໄວ້ຂາຍ ແລ້ວກະລົງໄປເອົາຕູດໄກ່ປີກໄກ່ເລີຍ. ຈັ່ງໃດກໍຊິໄດ້ລົງຢູ່ແລ້ວ ໄປສົ່ງນ້ອງບອນໄປໂຮງຮຽນ ແລ້ວກໍໄປເລີຍ ໄປເອົາເລີຍ. ກໍເລີຍວ່າຊິໄປຕະຫຼາດແລງ ກໍເລີຍບໍ່ໄດ້ໄປພີ່ນ້ອງ ອ້ນກໍໄດ້. ດຽວຄ້າງໝໍ້ລວກອັນນີ້ກ່ອນເດີບອນເດີ ລວກກະຫຼ່ຳລວກໝີ່ກ່ອນ ເອົານ້ຳມັນລະຈຶ່ງເອົາມາລວກນີ້. ລວກທີ່ວ່າກ່ອນແຫຼະ. ອັນນີ້ກໍຊິມາລວກຜັກກະຫຼ່ຳພີ່ນ້ອງ ລວກສ່ຳໃດສ່ຳໜຶ່ງກໍຊິເອົາອອກເນາະ. ລວກຜັກກ່ອນພີ່ນ້ອງ. ຜັດໃສ່ກະຫຼ່ຳ ແລ້ວກະຜັດໃສ່ໝູ ຜັດໃສ່ລູກຊີ້ນພີ່ນ້ອງ. ແບບນີ້ ເອົານ້ຳລວກໝີ່ມາເລີຍ. ເຂົາກໍໃສ່ເລືອດໄດ້ຫຼາຍ. ເອົາໄຂ່ອອກມາ ເອີ ໄຂ່ອອກມາ. ຜັດໝີ່ ລວກໝີ່. ຮ້ອນນ້ຳຄັບ. ສາລະວັນນຳເດັກນ້ອຍພີ່ນ້ອງເອີຍ ລອງເຮັດຜັດໝີ່. ໃສ່ກະທຽມລົງເດີພີ່ນ້ອງເດີ. ເດັກນ້ອຍຫຼິ້ນນ້ຳມັນທາຜິວອົ້ນໝົດເລີຍພີ່ນ້ອງເອີຍ. ນາງໃບບຸນ ເຖົ້າໂຊກ ເຖົ້າອໍໂຕ້ ແມ່ເຖົ້າໃຫ້ນາງໃບບຸນເອົາໄປໃຫ້ ໄປສົ່ງຢູ່ໃນຫ້ອງ ເພິ່ນກໍພາກັນເອົາໄປຫຼິ້ນໝົດເລີຍ ນ້ຳມັນທາຜິວ. ຊີ້ນລົງ ເອົາໝູລົງພີ່ນ້ອງເອີຍ. ຕີຄູ່ມື້ກໍບໍ່ໄດ້ຫຼາບ. ເອົາໂຕ້ພີ່ນ້ອງເອີຍ ໂພດອີ່ຫຼີ. ເອົາ ຳລັງຊິເຮັດຜັດໝີ່ໃຫ້ກິນ ເພາະວ່າພາກັນເອົານ້ຳມັນທາຜິວໄປຫຼິ້ນຈົນວ່າເປື້ອນເປິະໝົດເລີຍ ມັນທາຜິວຕຸກໜຶ່ງ. ແມ່ເຖົ້າເຫັນພັດເອົາໄປໃຫ້ນາງໃບບຸນຕໍ່ບາດນີ້ ໃຫ້ໄປໃຫ້ປ້າບາດນີ້ ນາງໃບບຸນເພິ່ນບໍ່ໄດ້ໃຫ້ປ້າບາດນີ້ ພາກັນເອົາໄປເທຫຼິ້ນບາດນີ້. ໄປຕູ້ກໍອີ່ນຳຄືກັນແຫຼະ ຫຼິ້ນນຳກັນໝົດສາມຫັ້ນແຫຼະ. ກູກໍໂຕອັນເລີຍອີ່ໄດ໋ ນອນເລີຍ ນອນເລີຍເພື່ອນເລີຍ. ຈັກແກກໍໄປໂຕມັນບໍ່ເຫັນ ມັນບໍ່ເຫັນ ເຂົາເຊັດໃສ່ມັນ ໝູນຫົວມັນ ເຄື່ອງສຳອາງເຂົາເຊັດໃສ່. ເບິ່ງກ້ອງມັນມືດບໍ່ບອນ ເບິ່ງກ້ອງມັນມືດເລີຍ ມືດເລີຍ ເປີດໄຟນະ. ດຳບໍ່ ຫຼືຈັ່ງໃດ? ຢ່າມັນມືດພີ່ນ້ອງເອີຍ. ກົດໃຫ້ແມ່ໄວ້ ກົດອີກກ່ອນ. ມັນຈະອອກນີ້ເນາະ ແມ່ນບໍ່? ພໍດີແດດສ່ອງ. ເບິ່ງໃກ້ໆ ເອົາ ລອງ. ຜັດໝີ່ພີ່ນ້ອງ ຄລິບກິນກະເຂົ້າໄປເບິ່ງເດັກໆກິນຢູ່ຊ່ອງແມ່ຈີດພຸ້ນລະພີ່ນ້ອງເອີຍ. ອ້ນກະຜັດ ບໍ່ໄດ້ໃສ່ໝາກເຜັດເດີພີ່ນ້ອງເດີ ມີແຕ່ວ່າແມ່ຈີດລາວຢາກກິນເຜັດກະໃຫ້ລາວໃສ່ໝາກພິກຜົງເຮົານີ້ເດີພີ່ນ້ອງ. ໝາກພິກຜົງໃນໝີ່ນີ້ກະມີຢູ່ ໃຫ້ເພິ່ນໂຮຍໃສ່ຂອງເພິ່ນ. ແຕ່ວ່າອັນນີ້ອ້ນບໍ່ໄດ້ໃສ່ ຢ້ານເດັກໆຊິກິນນຳບໍ່ໄດ້ພີ່ນ້ອງ. ທີແລກວ່າຜັກມັນຊິຫຼາຍ ແທ້ບໍ່ໄດ້ຫຼາຍພີ່ນ້ອງ. ແຕ່ບໍ່ຮູ້ວ່າເດັກໆເຂົາຊິກິນບໍ່ເນາະ ພີ່ນ້ອງເນາະ. ເອົາຈານມາບອນ ເອົາຈານມາ ຈານໃຜຈານມັນເດີ. ມີໃຜເດີ? ເອົາໃບບຸນເດ້ ໂຊກເດ້ ເອົາໂຕ້ເດ້ ແມ່ເຖົ້າເດ້. ເຈົ້າບອນລະກິນອັນນີ້ພີ່ນ້ອງ ກິນນີ້ ໂຫ ໝາລ່ານີ້ກັບແມ່ ຕົ້ນກໍກິນອັນນີ້. ຜັດໝີ່ ໜຶ້ງເຂົ້າບໍ່ ຫຼືວ່າແນວໃດ? ເອີ ໜຶ້ງເຂົ້າ ໜຶ້ງເຂົ້າ ເອົານ້ຳໝໍ້ໜຶ່ງໄປໃສ່ນ້ຳບ່ອນ. ໜຶ້ງເຂົ້າ ເອີ ໜຶ້ງເຂົ້າເລີຍ ເຂົ້າ ເຂົ້າເລີຍ ເຂົ້າເລີຍ.